ບ້ານຫຼັງນີ້ໄປທຳງານໃນປະເທດໄທຈົນໝົດ ຈົນໄມ່ມີໃຄຢູ່ ເພາະຊຶ້ງນ້ຳໃຈຂອງນາຍຈ້າງໄທ. ສະຫວັດດີ ແລະ ສະບາຍດີທັງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດຈະມາຖ່າຍເນາະ ພາບບັນຍາກາດບ້ານໃຫ້ພີ່ນ້ອງໄດ້ເບິ່ງກັນ. ນີ້ຄືບ້ານຂອງພໍ່ຕາຂອງບ່າວຍອດເນາະ ເຊິ່ງວ່າບໍ່ມີໃຜຢູ່ພີ່ນ້ອງ ເພາະວ່າໄອ້ພື້ນທີ່ຕົງນີ້ເນາະ ແບບວ່າຄືເພິ່ນໄປທຳງານໃນໄທຈົນໝົດເນາະ ບໍ່ວ່າຈະເປັນປ້າລຸງເນາະ ເຊິ່ງວ່າເມຍບ່າວຍອດກໍເປັນລູກຫຼ້າເນາະ ວ່າຊັ້ນຊະ ລູກຄົນເລັກເນາະ ເຊິ່ງວ່າປ້າບ່າວຍອດເນາະ ສອງຄົນ ແລ້ວກໍລຸງຜູ້ໜຶ່ງເພິ່ນກໍໄປທຳງານໃນປະເທດໄທຈົນເບິດ ແລ້ວກໍລວມທັງພໍ່ຕາເນາະ ເຊິ່ງວ່າພໍ່ຕານີ້ກໍເພິ່ນມາໄດ້ສອງສາມມື້ເນາະ ເພິ່ນກໍກັບໄປອີກເນາະ ພີ່ນ້ອງເນາະ. ນີ້ຄືບ້ານທີ່ແບບວ່າບໍ່ໄດ້ມີໃຜຢູ່ເນາະ ເຊິ່ງວ່າປິດໄວ້ເນາະ ເຊິ່ງເປັນບ້ານໄມ້ພີ່ນ້ອງ ເປັນບ້ານໄມ້ເນາະ ຢູ່ທີ່ເມືອງໜອງບົກພີ່ນ້ອງ ຢູ່ທີ່ເມືອງໜອງບົກເນາະ ເປັນບ້ານໄມ້ທີ່ແບບວ່າ ເພິ່ນໄປທຳງານໄທຈົນເບິດອະພີ່ນ້ອງ ເພິ່ນແບບວ່າບໍ່ໄດ້ມີໃຜຢູ່ເນາະ ບໍ່ໄດ້ມີໃຜຢູ່. ດຽວບ່າວຍອດກະຖ່າຍພາບບັນຍາກາດ ອັນນີ້ເປັນບ້ານທີ່ແບບວ່າ ຄືບ່າວຍອດກໍເຄີຍມາຢູ່ນະພີ່ນ້ອງ ບ່າວຍອດກໍເຄີຍມາຢູ່ ແຕ່ວ່າປັດຈຸບັນນີ້ຄືບໍ່ໄດ້ຢູ່ແລ້ວເນາະ ບ່າວຍອດກໍກັບໄປຢູ່ບ້ານບ່າວຍອດເນາະ ແລ້ວກໍທາງພີ່ຊາຍພີ່ສາວຂອງເມຍກໍໄປທຳງານໃນປະເທດໄທຈົນເບິດເນາະ ຍ້ອນແບບວ່າ ຍ້ອນເຫັນແບບວ່ານາຍຈ້າງໄທນີ້ໃຈດີ ແລ້ວກໍມີນ້ຳໃຈເນາະ ເພິ່ນກໍເລີຍແບບວ່າໄປທຳງານຈົນໝົດພີ່ນ້ອງ ເພື່ອໜຶ່ງກໍເພື່ອໜີຄວາມທຸກຈົນແຫຼະພີ່ນ້ອງ. ອັນນີ້ຄືໄອ້ຫ້ອງນ້ຳເນາະ ຫ້ອງນ້ຳກໍຈະຢູ່ນອກບ້ານແບບນີ້ພີ່ນ້ອງ ຫ້ອງນ້ຳກໍຈະຢູ່ນອກບ້ານແບບນີ້ເນາະ ຄືຢູ່ທາງຝັ່ງລາວກໍຈະແບບວ່າບໍ່ໄດ້ຢູ່ຕິດກັນນະພີ່ນ້ອງນະ ຫ້ອງນ້ຳກໍຈະຢູ່ນອກແບບນີ້ເນາະ ຢູ່ນອກແບບນີ້. ແລະໄອ້ທາງນີ້ພີ່ນ້ອງ ກໍຈະເປັນຕົວບ້ານເນາະ ຕົວບ້ານກໍຈະປະມານນີ້. ນີ້ກໍເປັນບ້ານທີ່ຖາມວ່າເກົ່າແກ່ບໍ່ເນາະ ກໍຫຼາຍສິບປີເນາະ ບ່າວຍອດຄິດວ່າໜ້າຈະ 60-70 ປີໄດ້ເນາະ. ນີ້ຄືພາບບັນຍາກາດທີ່ບໍ່ມີໃຜຢູ່ພີ່ນ້ອງ ບໍ່ມີໃຜຢູ່ເນາະ. ນີ້ກໍຈະເປັນໄອ້ຂີ້ເຕົາໄຟພີ່ນ້ອງ ຫຼືວ່າເຮືອນຄົວເນາະ ຢູ່ທາງຝັ່ງລາວກໍຈະປະມານນີ້ພີ່ນ້ອງ. ດຽວບ່າວຍອດຈະຖ່າຍໃຫ້ເບິ່ງເນາະ. ແລະນີ້ກໍເປັນບັນໄດພີ່ນ້ອງ ຄ່ອນຂ້າງທີ່ຈະອັນນັ້ນແລ້ວເນາະ. ນີ້ກໍຄືພາບບັນຍາກາດຢູ່ໃນເທິງບ້ານນະພີ່ນ້ອງ ຢູ່ໃນເທິງບ້ານເນາະ. ນີ້ກໍຈະເປັນບ້ານຂອງແຮງງານລາວເນາະ ທີ່ຢູ່ໃນປະເທດໄທ ແຕ່ວ່າບໍ່ໄດ້ຢູ່ແລ້ວພີ່ນ້ອງ ບໍ່ໄດ້ຢູ່ເນາະ. ອັນນີ້ຄືໃນບ້ານ ສ່ວນຕົວບ້ານກໍລັອກກຸນແຈໄວ້ເນາະພີ່ນ້ອງເນາະ ເຮົາກໍຈະລັອກກຸນແຈໄວ້. ອັນນີ້ຄືໃນບ້ານເນາະ ບ້ານເມຍຂອງບ່າວຍອດເອງພີ່ນ້ອງ. ແລະອັນນີ້ກໍຈະເປັນໄອ້ທີ່ເພິ່ນລ້າງຖ້ວຍລ້າງບ່ວງລ້າງຈານເນາະພີ່ນ້ອງເນາະ ກໍຈະເອົາຂຶ້ນມາແບບນີ້ເນາະ. ອັນນີ້ຄືບ້ານທີ່ບ່າວຍອດເຄີຍມາອາໄສຢູ່ເນາະ ຢູ່ທາງຝັ່ງ ສປປ ລາວ ກໍເປັນບ້ານເມຍຂອງບ່າວຍອດ ແຕ່ວ່າປັດຈຸບັນນີ້ບໍ່ມີໃຜຢູ່ແລ້ວພີ່ນ້ອງເນາະ. ອັນນີ້ກໍຈະເປັນເຮືອນຄົວເນາະ ເຊິ່ງລັອກກຸນແຈໄວ້. ອັນນີ້ກໍຈະປະມານນີ້ພີ່ນ້ອງ ເຮືອນຄົວກໍຈະປະມານນີ້ເນາະ ເຊິ່ງວ່າລັອກກຸນແຈໄວ້. ເຊິ່ງວ່າຖາມວ່າຫຼາຍຄົນວ່າ ໂອ້ ເປັນຫຍັງຄືບໍ່ກັບມາຢູ່ເນາະ ຄືວ່າບັນຫາໜຶ່ງນັ້ນກໍຄືເລື່ອງການທີ່ເຮົາໄປທຳງານໃນປະເທດໄທເນາະ ຍ້ອນອີກຢ່າງໜຶ່ງກໍຄືເຮົາໜີຄວາມທຸກຈົນ ຫຼືວ່າໜີຄວາມລຳບາກ ເຊິ່ງວ່າພໍ່ແມ່ເຮົາບໍ່ໄດ້ມີຕົ້ນທຶນເນາະພີ່ນ້ອງເນາະ ພໍ່ແມ່ເຮົາບໍ່ໄດ້ມີຕົ້ນທຶນທີ່ຈະມີເງິນມີຄຳເນາະ ແບບວ່າຊັບພອດເນາະ ເຮົາກໍຕ້ອງແບບວ່າຫາວິທີທາງທີ່ຈະຊັບພອດຕົວເອງເນາະ. ນີ້ຄືສະພາບບ້ານ. ໂອ້ ຫຼາຍຄົນຄືວ່າຮົກແທ້ ບ່າວຍອດຄືບໍ່ມາກວດເນາະ ເພາະວ່າມັນບໍ່ມີໃຜຢູ່ພີ່ນ້ອງ. ບາງທີກໍມີບຸນມີທານ ເພິ່ນກໍໃຫ້ມາຕັ້ງຮ້ານຂາຍເຄື່ອງຢູ່ຕົງນີ້ເນາະພີ່ນ້ອງເນາະ. ນີ້ຄືບ້ານແບບວ່າບໍ່ມີໃຜຢູ່ເນາະພີ່ນ້ອງເນາະ ບໍ່ມີໃຜຢູ່. ອັນນີ້ກໍຈະເປັນບັນໄດ ຈະມີສອງທາງຂຶ້ນເນາະ ແບບວ່າບໍ່ມີໃຜຢູ່ ເຮົາກໍແບບວ່າ ພາບບັນຍາກາດເກົ່າໆເນາະ. ນີ້ຄືແບບວ່າບ້ານ ເປັນບ້ານດັ້ງເດີມເລີຍເນາະ ເປັນບ້ານດັ້ງເດີມ ເຖິງວ່າກໍມີເງິນຈາກປະເທດໄທແດ່ເນາະ ແລ້ວກໍພື້ນທີ່ຕົງນີ້ພີ່ນ້ອງ ໄອ້ພື້ນທີ່ຕົງນີ້ເນາະ ຄືເງິນທີ່ໄດ້ຈາກປະເທດໄທເນາະ ພື້ນທີ່ຕົງນີ້ເນາະ ກໍຈະປະມານນີ້. ໄອ້ພື້ນທີ່ຕົງນີ້ເມື່ອກ່ອນກໍຈະມີແຄ່ນີ້ພີ່ນ້ອງ ກໍຈະມີແຄ່ນີ້ເນາະ ໄອ້ທີ່ເປັນບ້ານ ແລ້ວກໍຕົງນີ້ກໍຄືເພິ່ນຫາເງິນໃນປະເທດໄທທີ່ແບບມາຊື້ນະຕົງນີ້ພີ່ນ້ອງ ຊື້ນະຕົງນີ້ເນາະ. ນີ້ຄືພາບບັນຍາກາດທີ່ແບບວ່າ ເຮົາມາເຫັນ ຮົາມາເຫັນແລ້ວເຮົາກະຢາກຖ່າຍທອດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ຄືຈັ່ງບ່າວຍອດເອງກະຄົນທີ່ຈາກບ້ານເມືອງນອນໄປທຳງານໃນປະເທດໄທເນາະ ພໍໄດ້ເຫັນສິ່ງຄວາມຈະເລີນ ຄວາມສວຍງາມຂອງປະເທດໄທນະພີ່ນ້ອງ. ບ່າວຍອດກະເວົ້າໄດ້ເລີຍວ່າມັນຕ່າງ ແລ້ວກະມັນພັດທະນາຈາກບ້ານບ່າວຍອດຈິງໆນະ ບ່າວຍອດບໍ່ໄດ້ແຕ່ງເລື່ອງຂຶ້ນເນາະ. ນີ້ຄືຖະໜົນ ແລະນີ້ກໍຈະເປັນຖະໜົນໃນໝູ່ບ້ານເນາະ ຖະໜົນທີ່ແບບວ່າໄປທົ່ງນາ ແລ້ວກະຖະໜົນທີ່ເພິ່ນທ່ຽວໃນໝູ່ບ້ານເນາະ ກໍຍັງແບບວ່າຍັງບໍ່ທັນໄດ້ທົ່ວເນາະພີ່ນ້ອງເນາະ ບໍ່ທັນໄດ້ມີຖະໜົນຄອນກຣີດທົ່ວເນາະ. ອັນນີ້ກໍຈະເປັນຖະໜົນເນາະ ຢູ່ໃນໝູ່ບ້ານຂອງແຟນບ່າວຍອດນະພີ່ນ້ອງ. ອັນນີ້ກໍຈະເປັນວັດເນາະ ຂ້າງໃນນີ້ ແລ້ວກະຖ້າຫາກວ່າມີບຸນບັ້ງໄຟເນາະພີ່ນ້ອງ ເພິ່ນກໍຈະຈັດໃນຕົງນັ້ນເນາະ. ນີ້ຄືພາບບັນຍາກາດທີ່ແບບວ່າມັນມີຢູ່ເນາະ ຍັງມີຢູ່ ຢູ່ໃນບ້ານບ່າວຍອດເນາະພີ່ນ້ອງເນາະ. ເຊິ່ງວ່າໄດ້ເຫັນກະອົດໃຈທີ່ຈະຖ່າຍພາບບັນຍາກາດເຫຼົ່ານີ້ເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງກັນ. ເຊິ່ງວ່າຍອມປ່ອຍໃຫ້ເຮືອນຊານເນາະ ບໍ່ມີຄົນຢູ່ເນາະ ຈົນປ່ອຍໃຫ້ເປັນບ້ານຮ້າງເນາະ ເພາະວ່າຍ້ອນຄວາມແບບວ່າທຸກຍາກ ຍ້ອນຄວາມທີ່ແບບວ່າໝັ້ນໃຈກັບໄອ້ນາຍຈ້າງໄທພີ່ນ້ອງ. ນີ້ຄືພາບບັນຍາກາດທີ່ແບບວ່າເຮົາເຫັນແລ້ວອົດນຳສະເໜີບໍ່ໄດ້ວ່າຍອມປ່ອຍໃຫ້ບ້ານທີ່ຕົວເອງເຄີຍຢູ່ຈົນບໍ່ມີຄົນຢູ່ເນາະ ຍ້ອນວ່າຄວາມທຸກຍາກ ຍ້ອນວ່າຄວາມຈົນ. ຄືເວົ້າແຫຼະ ບໍ່ໄດ້ມີໃຜຊັບພອດເຮົາເນາະ ແຕ່ຖ້າຫາກວ່າເຮົາຢາກໄດ້ ເຮົາກໍຕ້ອງດີ້ນລົນ ຄືເພິ່ນວ່າເນາະ ຄົນຄວາມທຸກຈົນ ຄວາມທຸກຍາກນະພີ່ນ້ອງ ມັນບໍ່ເຂົ້າໃຜອອກໃຜເນາະ. ນີ້ຄືພາບບັນຍາກາດທີ່ແບບວ່າຫາເບິ່ງເນາະ ຫາເບິ່ງໄດ້ຍາກນະ ຢູ່ໃນປະເທດໄທເນາະພີ່ນ້ອງເນາະ. ນີ້ຖາມວ່າບ້ານຫຼັງໃຫຍ່ບໍ່ ກໍມີຫຼັງໃຫຍ່ເຍອະມາກເນາະພີ່ນ້ອງເນາະ ຢູ່ໃນໝູ່ບ້ານນີ້ນະ ເພາະວ່າໝູ່ບ້ານນີ້ຄືເປັນຂ້າລາຊະການຫຼາຍທີ່ສຸດ. ນີ້ນະພີ່ນ້ອງ ອັນນີ້ກໍເປັນບ້ານທີ່ເມຍບ່າວຍອດເຄີຍຢູ່ເນາະ ເປັນພາບບັນຍາກາດທີ່ເກົ່າໆເນາະພີ່ນ້ອງເນາະ. ແລະສຳລັບຜູ້ໃດທີ່ເຂົ້າເບິ່ງຄລິບນີ້ກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມພີ່ນ້ອງ. ສຳລັບມື້ນີ້ບ່າວຍອດຖືກ່ອນລາພີ່ລານ້ອງໄປກ່ອນ ສະບາຍດີ.